ໂອ້ 50 ໂລ ໜ້າແດງເລີຍບໍ່ຈັກ. ໄມ້ເຫ່ຍເລີຍບັດນີ້ 50 ໂລເດ້. ໂອເຄ ເປີດພາບມາທີ່ບ່າວຝົນອີກເນາະ ພີ່ນ້ອງ. ຕອນນີ້ບ່າວຝົນກໍຢູ່ທີ່ບ້ານໜອງເດີມຄືເກົ່າ. ພໍດີມື້ນີ້ບ່າວຝົນ ແລ້ວກະມືກ້ອງເນາະ ໄດ້ຊື້ເຂົ້າມາໃຫ້ທາງນ້ອງເພິ່ນສອບໜຶ່ງ. ເຂົ້າຂອງຜູ້ໃຫຍ່ໃຈບຸນຫັ້ນນະ ທີ່ວ່າຝາກໃຫ້ນ້ອງເພິ່ນ ແລ້ວກະໃຫ້ບ່າວຝົນມາເປັນສະພານບຸນເນາະ. ເອົ້າ ກ່ອນອື່ນໝົດກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ຂີ່ລົດຈັກມານີ້ ລົມມັນນີ້ນີ້ ເຮົາບໍ່ໄດ້ໃສ່ອັນ ບໍ່ໄດ້ອັດຄໍນີ້ ລົມແລ້ວກະເຮັດໃຫ້ເຮົາໄອ ແພ້ເນາະ ແພ້ລົມ ປະມານນີ້ແຫຼະ ຕາມບ່າວຝົນຄິດກໍໄດ້. ພໍດີບ່າວຝົນກໍໄດ້ຊື້ເຂົ້າໃຫ້ນ້ອງເພິ່ນ ແລ້ວກະຊື້ເຂົ້າໜອກເຂົ້າໜົມ ບໍ່ຮູ້ວ່າຫຍັງແດ່ ລືມນະຢູ່ນີ້. ຊື້ປາ 2 ໂລວ່າບໍ່ຈື່ປານໃດ ຂະໜົມ ໄປໆ ໂອ້ ໄອຕໍ່ອີກ ສະບາຍດີເດີ ບໍ່ເຫຼື້ອມຕາບໍ່ ບໍ່ເຫຼື້ອມແດດບໍ່? ໂດຍ ສະບາຍດີເດີອ້າຍຝົນ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ທັງໄທທັງລາວ ຢູ່ຕ່າງປະເທດ ຫຼື ຢູ່ໃນບ້ານ ກະຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ. ສະບາຍດີ. ເອົາ ຂະໜົມເຂົ້າຕົ້ມ ຂອບໃຈຫຼາຍໆ. ກິນແຕ່ວ່າປາ ກິນແຕ່ວ່າ ໂດຍ ປານິນ ປານິນ ທີ່ຈິງຫັ້ນ ແມ່ເພິ່ນໃຫ້ຊື້ຊີ້ນໝູ ແຕ່ວ່າຄິດໄປຄິດມາ ບາງເທື່ອນ້ອງຢາກກິນປາ ປາອັນນີ້ເອົາໄປປ່ອຍກໍໄດ້. ສົມມຸດ ໂດຍ ເຮົາກິນໂຕໜຶ່ງຊື່ ແລ້ວເອົາປ່ອຍໄວ້ໂຕໜຶ່ງຫັ້ນນະ. ຄືນ້ອງກໍບໍ່ມີຕູ້ເຢັນນະ ທາງນ້ອງເດີມເພິ່ນ ເພາະວ່າຊື້ຊີ້ນ ບາງເທື່ອກິນບໍ່ເບິດມື້ນີ້ ມື້ອື່ນຊີ້ນຈະເນົ່າ ເນົ່າໄວເນາະຊີ້ນ. ແຕ່ວ່າປາເອົາໄປປ່ອຍ ເພາະວ່າຍັງໂຕເປັນໆເດ້. ໂດຍ. ເຂົ້າ ເອົາໄວ້ໃສເຂົ້າ? ຢູ່ເຮືອນຄົວ. ຢູ່ເຮືອນຄົວບໍ່? ດຽວຊິໄປເປີດເຮືອນຄົວ. ໂອເຄ ພີ່ນ້ອງ ຊິແບກເຂົ້າໃຫ້ນ້ອງກ່ອນ. ບໍ່ຫຼິ້ນເດີຍຖ່າຍ. ໂອ້ ໂອ້ 50 ໂລ ໜ້າແດງເລີຍບໍ່ຈັກ. ໄມ້ເຫ່ຍເລີຍບັດນີ້ 50 ໂລເດ້. ກຳລັງດູ ໄປໃສນີ້ບໍ່? ໂດຍ. ເມື່ອຍເດ້ ເລືອກຕັງ ໂຕະຫຸຍເຊິ່ງເອົາ ມືກ້ອງເດ້. ເມື່ອຍ. ເຊົາເມື່ອຍກ່ອນ ແຮ່ງໄອອີກ ໄອຕື່ມອີກ ໄອຕໍ່ອີກ. ຕອນນັ້ນເຊົາແລ້ວ ຈັກໄປກິນຫຍັງມາຊ່ວງນີ້ ໄອຕໍ່ອີກຄືເກົ່າ. ກິນປາແດກ ອີຫຍັງ? ໂທ້ ເຄື່ອງສຳອາງ ຂໍອະນຸຍາດໄດ້ບໍ່? ໄດ້. ອີຫຍັງ? ສະເໜ່ຜິວໃສບໍ່? ຫອມຈັບໃຈ. ເຂົາທາໃສ່ນີ້ ໜ້າ. ໂອ້ ທາໜ້າບໍ່? ໂດຍ. ພອນທາໜ້າ ອີ່ຫຍັງນີ້? ເບບີອອຍ ຫຼາຍຢ່າງ ຍິງເນາະ ແຕ່ບໍ່ຝົນກໍມີຄືກັນ ຫາກບໍ່ຫຼາຍ. ຂູດມາກັບມືກ້ອງ ເຂົ້າຢາກເຫ່ຍຕາມທາງພຸ້ນແຫຼະ ມັນຊິຕົກຫັ້ນນະ. ກະແຈລົດເດ້ ຢຸດຄລິບກ່ອນ ແລ້ວຈະໄປເອົາ. ໂອເຄ ມາຕໍ່ອີກເນາະ. ມື້ນີ້ບ່າວຝົນກະ ຊື້ຂະໜົມກິນ ຍາດເວລາເນາະ ມາຫາທາງນ້ອງເດີມເພິ່ນ ເພາະວ່າທາງແມ່ໆເພິ່ນກະໄດ້ໂອນເງິນໃຫ້ບ່າວຝົນນຳ ມາເປັນສະພານບຸນ ກະປະມານ 2-3 ມື້ນີ້ແຫຼະ ແຕ່ວ່າບ່າວຝົນກະບໍ່ໄດ້ມາຫາທາງນ້ອງເດີມເພິ່ນ. ເອົາມີດກ່ອນ ເນື່ອງຈາກວ່າບ່າວຝົນ ເພື່ອວຽກສຳຄັນບໍ່ ມັນກະສຳຄັນເນາະ ສຳລັບບ່າວຝົນ ວຽກເຮືອນ ວຽກຊານ ວຽກຄອບຄົວເນາະ ຖືວ່າຊ່ວງນີ້ຕ້ອງໄດ້ຮັບຜິດຊອບເຕັມທີ່ຫັ້ນນະ ເພາະວ່າຄືກາເຟເນາະ ຊ່ວງນີ້ຄືບ່າວຝົນແຕ່ລະມື້ຕ້ອງໄດ້ໄປຫົດກາເຟ ເພາະວ່າເຮົາປູກມາ ເຮົາລົງທຶນຫຼາຍແລ້ວ ຖ້າເຮົາບໍ່ຫົດມັນຈະຕາຍເບິດຫັ້ນນະ ຕາຍເບິດ ຊ່ຳເຮົາເຮັດແລ້ວກະຖິ້ມຊື່ໆຫັ້ນນະ. ອ້າຍສາຍຝົນ ໂດຍໆ ບ່າວຝົນກໍເລີຍຄິດວ່າ ຄລິບເຮົາກໍຢາກຖ່າຍເນາະ ຄວາມໝາຍວ່າບໍ່ແມ່ນວ່າບໍ່ຢາກຖ່າຍເດ້ ຄື FC ບາງຄົນນີ້ທັກມາຫາບ່າວຝົນເນາະ ລາວວ່າ ຄືບໍ່ເຫັນໄປຖ່າຍຄລິບອີ່ຫຍັງ ລາວວ່າແນວນີ້. ທີ່ຈິງບ່າວຝົນຢາກໄປ ຄືກັບບ່າວເຈັດ ບ່າວຕູນເນາະ ແຕ່ວ່າຄືບ່າວຝົນຍາດເວລາໄປຄາວດຽວຊື່ໆ ແວະມາຫາ ຄືປົກກະຕິທາງນ້ອງເດີມຊື່ ເພາະວ່າແວະທາງດຽວເດ້ ແວະປຶບແລ້ວເມືອປັບ ເມືອແລ້ວກໍໄປສວນຕໍ່ ໄປຫົດກາເຟນະ ຄືບ່າວຝົນເວົ້າ ຄັນເຮົາບໍ່ຫົດ ຕາຍກາເຟຊ່ວງນີ້ເນາະ ເພາະແດດແຮງນີ້ເນາະ ປີນີ້ກໍໄດ້ ຍາມແລ້ງ. ເຮົາບໍ່ຫົດຕາຍ ຖືວ່າທີ່ເຮົາເຮັດມາຕັ້ງແຕ່ພຸ້ນ ຕັ້ງແຕ່ເລີ່ມທາງ ເລີ່ມປູກ ເລີ່ມຂຸດຂຸມ ຈົນຮອດມື້ນີ້ ຖ້າເຮົາບໍ່ຫົດກໍຖືວ່າເຮົາຖິ້ມ ສ່ຳວ່າເຮັດໄປຊື່ໆນະ. ບ່າວຝົນກໍເລີຍຕັດສິນໃຈເນາະ ໄປຫົດ ແຕ່ລະມື້ກໍເລີຍບໍ່ສູ້ໄດ້ໄປ. ແລ້ວກໍອັນທີສອງກໍຄື ເພາະຊ່ວງນີ້ພໍບ່າວຝົນຄາວຽກແດ່ ບ່າວຝົນກໍບໍ່ໄດ້ມີລົດໄປຖ່າຍຄລິບພໍປານໃດ ບາງມື້ກໍ ເນື່ອງຈາກວ່າລົດຈັກກະນ້ອງໆເພິ່ນເອົາໄປໂຮງຮຽນ ແລ້ວກະສ່ວນຫຼາຍບ່າວຝົນເຫັນບໍ່ ບ່າວຝົນບໍ່ສູ້ໄດ້ໄປລົດຈັກໄປຖ່າຍຄລິບແຕ່ລະເທື່ອ ສ່ວນຫຼາຍໄປລົດໃຫຍ່. ແຕ່ວ່າຊິວ່າມີເງິນບໍ່ໄປລົດໃຫຍ່ກະບໍ່ແມ່ນວ່າມີເງິນເນາະ ກໍຄືລົດມັນວ່າງນະ ລົດຄັນດຽວ ສົມມຸດວ່າສີຂາວນະ ລົດຣີໂວສີຂາວທີ່ບ່າວຝົນມັກໄປຖ່າຍຄລິບ ມັກໄປພຸ້ນແຫຼະ ຕອນເດີນທາງເມືອບ້ານບ່າວຕຽງ ແລ້ວກໍເມືອດອກຈຶງ ລົດຄັນດຽວຫັ້ນແຫຼະ. ຖ້າວ່າພໍ່ລາວບໍ່ໃຊ້ ບ່າວຝົນຈັ່ງສາມາດເອົາໄປໄດ້ ແຕ່ວ່າພໍ່ລາວໃຊ້ມື້ໃດແມ່ນບ່າວຝົນບໍ່ມີລົດໄປເລີຍ ເພາະລົດຈັກນ້ອງໆເພິ່ນເອົາໄປສວນ ບໍ່ແມ່ນໄປສວນ ໄປໂຮງຮຽນ. ດຶງກໍໄປເກັບຫອຍເມື່ອວານ. ຜູ້ໃດ? ເດີມກັບເອື້ອຍຊິມ. ຫອຍຢູ່ໃສ? ຫອຍ ກໍບໍ່ປະໃຫ້ອ້າຍກິນ. ຍັງບໍ່ທັນໄດ້ຕອບ. ບໍ່? ເພາະວ່າບໍ່ລະ ແຊ່ ແຊ່ໄວ້. ໂດຍ. ແຊ່ໃຫ້ມັນຄາຍຂີ້ດິນອອກມາ. ໂດຍ. ກິນມື້ກອງ. ມື້ກອງບໍ່ກິນເນາະ. ມື້ກອງ. ເອົາມາ ຊິຈິກໃຫ້ ມັນຈິກບໍ່ເປັນມື້ກອງ. ໂອ້ ຂີ້ດິນ ເອົາ ມື້ກອງ. ຈົນ FC ບາງຄົນກະຊິວ່າ ອ້າວ ບ່າວຝົນເຫັນແຕ່ໄປຫານ້ອງເດີມເນາະ ເຫັນແຕ່ໄປຫາ ຄືບ່າວຝົນກໍຍອມຮັບເນາະ ຊ່ວງນີ້ບ່າວຝົນກໍໄດ້ມາຫາທາງນ້ອງເດີມເລື້ອຍໆຢູ່. ເພາະວ່າໜຶ່ງມາແບບ ມັນທາງໄປທາງດຽວຫັ້ນນະ ມັນໄກໆແດ່ ແລ້ວກໍບໍ່ໄດ້ຢູ່ດົນຫັ້ນນະ ໄປທາງນ້ອງເພິ່ນກໍບໍ່ໄດ້ຊ່ອຍວຽກພໍປານໃດ. ນ້ອງເດີມມື້ໃດຊິເມືອທົ່ງຫວາຍພຸ້ນ? ບໍ່ຮູ້ຄືກັນ. ບໍ່ມີວຽກບໍ່ທົ່ງຫວາຍດຽວນີ້? ດຽວນີ້ບໍ່ເຫັນນ້ອງເດີມໄປທົ່ງຫວາຍພໍປານໃດ ເທົ່ານັ້ນເລີຍໆ ຄູ່ມື້. ຕັດຫຍ້າ. ຫຍ້າປົງ. ໂດຍ ໄປ ເສຍກາແຟ ຢາກາແຟ. ບັດຍາມເສຍຫຍ້າກໍເຫັນຢູ່ທົ່ງຫວາຍແລ້ວບັດນີ້. ສະບາຍໃກ້ໆ ມີເວລາກໍໄປຢ້ຽມ. ໂດຍ. ໄປຢ້ຽມຢູ່ເຮືອນອ້າຍສາຍຝົນ ອ້າຍສາຍຝົນກໍມາຢ້ຽມນ້ອງດື່ມ ເພາະວ່າໃກ້ໆ. ກິນເຂົ້າແລ້ວບໍ່? ຕອນເຊົ້າໄດ້ຫຍັງກິນ? ເຂົ້າ ມີ ມີ ມັນທ່ຽງເຂົ້າ ຮ້ອນເດ້ບາດນີ້. ຕອນທ່ຽງກິນແລ້ວບໍ່? ກິນແລ້ວ. ອໍ ອ້າຍວ່າຊິມາກິນນຳ. ກິນບໍ່? ຊິ ຊິຕຳ. ໂດຍ ແຕ່ວ່າແຊບ. ມີບໍ່ໝາກຫຸ່ງ? ໝາກແຕງ ໝາກຫຸ່ງກໍມີນີ້. ກິນບໍ່ມື້ກ່ອນ? ມື້ກ່ອນ ແຕງກໍມີ ໝາກຫຸ່ງກໍມີ. ອ້າຍຊິຕຳໃຫ້ນ້ອງກິນຊະ. ໂດຍ ໂດຍ. ຫຼືວ່ານ້ອງຕຳໃຫ້ອ້າຍກິນກໍໄດ້. ໂອ້ ລືມໄປ. ໃຫ້ອ້າຍຕຳ ນ້ອງຕຳບໍ່ແຊບ. ໂອເຄ ຄືອັນນີ້ເນາະ ອ້າຍເຂົ້າໄປຫຼິ້ນອັນນີ້ ເຂົ້າທີ່ອ້າຍມາມອບໃຫ້ນ້ອງເດີມ ເປັນເຂົ້າຂອງແມ່ລິນ. ໂດຍ. ແມ່ລິນ ທາງແມ່ພິມເພິ່ນໂອນໃຫ້ບ່າວຝົນກໍ 1400 ບາດ ປະມານນີ້ແຫຼະ. ແລ້ວກໍຊື້ປາ 2 ໂລບໍ່ ໂລໜຶ່ງ ບໍ່ຈື່ ແສນປາຍເນາະ ຫຍັງລະ ຊື້ຂະໜົມເລັກໆນ້ອຍໆນີ້ແຫຼະພີ່ນ້ອງ. ຊື້ນ້ຳຫວານ ເຫັນນ້ອງເດີມມັກກິນນ້ຳຫວານຕົວນັ້ນ ກໍເລີຍໄດ້ຊື້ນ້ຳຫວານມານຳໃຫ້ນ້ອງເພິ່ນ. ແລ້ວກໍຈຳນວນນີ້ໜ້າຈະແມ່ນຂອງແມ່ພິມບໍ່ ບ່າວຝົນກໍບໍ່ໝັ້ນໃຈປານໃດ 400 ບາດ ແຕ່ວ່າເຂົ້ານີ້ຈະເປັນຂອງແມ່ລິນ. ໂດຍ. ຈະຝາກໃຫ້ນ້ອງເດີມ ຂອບອົກຂອບໃຈເພິ່ນ. ໂດຍ ກະຂອບຄຸນ ຂອບຄຸນເດີ ທາງແມ່ລິນ ແລ້ວກະແມ່ພິມ ແມ່ລິນຊື້ເຂົ້າມາໃຫ້ນ້ອງດື່ມ ແລ້ວກະແມ່ລິນ ແມ່ພິມຊື້ຂອງກິນໃຫ້ນ້ອງດື່ມ ກໍຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຮັ່ງໃຫ້ມີ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ແມ່ທັງສອງ ປາດຖະໜາສິ່ງໃດໄດ້ສິ່ງນັ້ນ ດັ່ງສົມປາດຖະໜາເດີ ສາທຸ. ໄປ ໂອເຄ ບ່າວຝົນກໍ ມີເຂົ້າບໍ່? ເຂົ້າໜຽວ ເຂົ້າໜຽວ ມີບໍ່? ມີ. ໂອເຄ ຊິຕຳ ມີໝາກຫຸ່ງແຕ່ວ່າ ມີ. ມີໝາກແຕງ ມີ. ຊິກິນຕຳຫຍັງມືກ້ອງ? ນ້ອງເອີມັກກິນຕຳໝາກແຕງ ໝາກຫຸ່ງ ແບບໃດ ແບບໃດກໍໄດ້. ໂດຍ ຕຳໝາກແຕງ ຊັ້ນມັນງ່າຍ. ໂດຍ ເນາະ ໂດຍ ຖ່າຍເລີຍ ຮ້ອນເດ້. ຄົບບໍ່ເຄື່ອງ? ຄົບ ຄົບ. ໃສ່ໝາກແຕງ ມື້ໜ້າອ້າຍຊື້ມາໃຫ້ອີກ. ຢຸດກ່ອນ ຢຸດກ່ອນ ຈັກໜ້ອຍຈຶ່ງຖ່າຍ. ເປີດພາບມາບາດນີ້ເນາະ ໃສ່ເລີຍ. ຊິຕຳສົ້ມ ຕຳໝາກແຕງ ໃຫ້ມືກ້ອງ ແລ້ວກະນ້ອງເດີມ ເອົາສອງ ກ່ອນອື່ນໝົດກໍໃສ່ແປ້ງນົວ ຫຼືວ່າລົດດີ ອາຈິໂນໂມໂຕະ ຜົງຊູລົດບໍ່? ເອີ ບໍ່ແມ່ນ ລົດດີເດ້ ແຕ່ໃດ ລົດດີ ຜົງຊູລົດອັນດຽວກັນ ແມ່ນບໍ່? ຜົງຊູລົດ ແມ່ນ ໜ້າຈະແມ່ນ ຄືຜູ້ມືກ້ອງເວົ້າ ບ່າວຝົນບໍ່ຮູ້ ອັນນັ້ນກໍຂໍໂທດຂໍອະໄພເດີທີ່ເວົ້າຜິດຊັ້ນນະ. ເກືອໃສ່ໜ້ອຍໜຶ່ງ ນີ້ ສົມກັບໜ້ອຍໜຶ່ງ. ລີລາກໍຕຳ. ໂອ້ ລືມໝາກເຜັດ ລືມໝາກເຜັດ ເຜັດໂພດເວີຍ. ມານັ່ງນີ້ນ້ອງເດີມ. ຊ່ວງນີ້ມາກິນເຂົ້າເຮືອນນ້ອງເດີມດຸດຸ. ກິນດຸແຊບ. ມານັ່ງນຳກັນ ຈົນ FC ຢາກເຫັນນ້ອງເດີມ. ໜາວແຫວະ. ມີ ໂອ້ ເຮຍເບິດເລີຍ. ຖ້າເຫັນສີມືອ້າຍສາຍຝົນ. ໜ້າຈະເຜັດເຕີບເລີຍ ໝາກເຜັດອັນນີ້ເນາະ. ໝາກ ແລ້ວກະໂປ ຫຼາຍໂພດ ເອົາໃສ່ນີ້ກ່ອນ ຈັກໜ້ອຍເຜັດມືກ້ອງ. ບໍ່ເຄີຍຕຳ ດົນແລ້ວບໍ່ໄດ້ຕຳ ລືມສູດນະ ສູດບໍ່ຕາຍໂຕປານໃດ. ໂອ້ ມະເຂືອເທດ ເລ່ນບ້ານເຮົາ. ຄືມັນກະແປດວະ. ຍົວະໆ ຈ້າ. ຮະ? ເປັນປາແດກ. ເອີ ຈະໄດ້ໃສ່ປາ. ມາ ປາແດກ ຄັນມີກະປິແຮງແຊບ. ບໍ່ມີ. ປາແດກ ແມ່ບຸນ ປາແດກສູດສາຍຝົນກັບນ້ອງເດີມ. ປາແດກສູດເບົາຝົນເນາະ ຕານ້ອງເດີມ ຫຍອກ. ແຊບຢູ່ບໍ່ເດ້? ຫຼາຍບໍ່ຈັກປາແດກ ບໍ່ຫຼາຍບໍ່? ດົນບໍ່ໄດ້ຕຳປະມານ 3 ປີ. ເບົາຝົນກໍໄດ້ ບາງຄົນຊິ ຄືໜ້ອຍດຽວແທ້ນ້ຳ. ຕໍ່ກະທາດ ແລະ ຢູ່ນີ້ເລີຍ ເອົາຖາດຊະ. ບໍ່ສັບດອກ ລືມລ້າງມື ແຕ່ວານນີ້ລະບໍ່ໄດ້ລ້າງ ບໍ່ຢອກ ລ້າງແລ້ວ. ລ້າງແລ້ວ ລ້າງ. ມັກຕອນນ້ອຍໆ. ອໍ ບໍ່ໄດ້ມາຊ່ອຍວຽກນ້ອງເດີມຊ່ວງນີ້ ມີແຕ່ມາກິນ. ບໍ່ເປັນຫຍັງບໍ່ນ້ອງເດີມ? ດີໃຈ ດີໃຈ ຈະໄດ້ເຂົ້າເບິດ ເຂົ້າເບິດຍອດ. ທີ່ຈິງບ່າວພົນກໍມາກິນຫຼາຍເທື່ອແລ້ວ ເຮືອນນ້ອງເດີມ. ທີ່ຈິງນ້ອງກໍຕ້ອນຮັບດີຢູ່ ທາງນ້ອງເດີມເພິ່ນກໍຊວນກິນເຂົ້າກິນນ້ຳຫຼັງກ້ອງ ແຕ່ວ່າບ່າວພົນບາງມື້ກໍບໍ່ໄດ້ກິນນຳ. ໂອ້ ລືມເນາະ ແນວນີ້ ລືມໃສ່ຫຍັງເດ້? ຮູ້ສຶກວ່າລືມອີ່ຫຍັງຈັກຢ່າງນີ້ແຫຼະ. ເອີ ໝາກນາວ ຫຼືວ່າບໍ່ໃສ່ບໍ່ ໝາກນາວ? ເອົາໃສ່ກໍໃສ່. ລີລາກ່ອນ ມັນຕ້ອງມີສະໄຕ ເຂົາຈັ່ງຢາກເຂົ້າຮ້ານ. ສົມມຸດວ່າຂາຍບັກນາວກໍໄດ້ ເອີ ເປີດຮ້ານຕຳສົມ ບີບບັກນາວກໍ ນີ້ຕອນໃຫຍ່. ນ້ອງເດີມກິນເຜັດບໍ່? ເຜັດກໍກິນ ບໍ່ເຜັດກໍກິນ. ຊິມເນາະ. ເມັດໃຫຍ່ເນາະ ແປ້ງນົວ ແປ້ງນົວມາແຕ່ໄທພຸ້ນນະ ຫຼືວ່າຊື້ຢູ່ນີ້? ແປ້ງນົວ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍບໍ່ແຊບເລີຍ ຄັນໃສ່ຫຼາຍຜົມຫຼົ່ນເຂົາວ່າ ແຕ່ກະໜ້າຈະບໍ່ ເພິ່ນວ່າໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ຂ້ອຍຄິດວ່າຄັນໃສ່ເບິດນີ້ແຊບຫຼາຍບໍ່? ອັນນີ້ຄິດຕະຫຼົກ ສຸດຕິ່ງ ຕຽງວ່າສຸດຕິ່ງ ຊິມອີກບາດນີ້ ຕອນໃຫຍ່. ອີ່ຫຍັງນີ້? ນ້ຳປາ ລອງໃສ່ນ້ຳປາໜ້ອຍໜຶ່ງ ເພື່ອຫອມນ້ຳປາ ສູດຕົວຄົນເອງເລີຍ. ອີ່ຫຍັງນີ້? ອາສວດ ໝາກນີ້ ອາສວດ ໝາກ ໝາກແທນ ໝາກ ໝາກເນາະ. ບໍ່ແຊບກໍກິນເນາະ ພໍແລ້ວສ່ຳນີ້ ຫຼາຍໂພດ. ໄປ ບັດນີ້ ບໍ່ເວົ້າຫຼາຍ ຫິວເຂົ້າ ມືກ້ອງວ່າ ກອກປີງານ ອີວັກສອມ ໃສ່ ເອົາປີງານຕົວໃດ ຕົວໃດກໍໄດ້ ຕົວນີ້ເອົາໄວ້ນ້ອງເດີມພຸ້ນ ເກັບໄວ້. ໂດຍ ໂດຍ. ໂອ້ ໄດ້ຕົ້ມຫອຍນີ້ແຊບແລ້ວ. ເອົາໄປ ຈັ່ງບໍ່ເປື້ອນບໍ່ເກະກະນ້ອງ. ເອົ້າ ມາກິນນຳກັນບັດນີ້ ມືກ້ອງ ເບິ່ງຊິຕັ້ງກ້ອງໄວ້ ກິນ. ກິນນຳກັນເດີບັດນີ້. ລອງນັ່ງເບິ່ງ ລອງເດີ ພໍດີ ນັ່ງຂຶ້ນກາງເລີຍ ໄດ້ລະ. ບໍ່ແຊບກໍອົດກິນເດີ ຍິນບໍ່? ໂດຍ. ບໍ່ແຊບກໍຕິວ່າແຊບ ບ່ວງ ບໍ່ແຊບກໍຕິວ່າແຊບເດີ ແຊບ ແຊບ. ບໍ່ໄດ້ຊິມລະອຽດມັນ. ຈະວ່າບໍ່ແຊບບໍ່? ແຊບ ມາເດີ FC ຮູ້ສຶກວ່ານົວແຮງ ໃສ່ແປ້ງນົວຫຼາຍ. ແມ່ນແຫຼະ ແປ້ງນົວຫຼາຍ. ທີ່ຈິງບໍ່ຄວນໃສ່ໜ້ອຍດຽວ ຄືວ່າແປ້ງນົວອັນນັ້ນມັນກ້ອນໃຫຍ່ ເມັດໃຫຍ່ ກິນ ທົນກິນ ບໍ່ແຊບ. ໂທດທີ ຂໍໂທດ ແວ່ຕະໂລນບໍ່ຫຍັງ. ກິນບໍ່ໄດ້ກໍບໍ່ກິນເດີ. ກິນໄດ້. ປາຕີນ ເຂົ້າເດ້ງເດີ. ກິນໄດ້ ໃຫ້ມັນອີ່ມ. ດີກໍກໍ ແຊບອີ່ຫຼີ ອ້າຍສາຍຝົນເຮັດຕົ້ມ. Nyir-nyir kelang, kelang ko sengko. ມາເອົາອັນນັ້ນກ່ອນ ຕຸກນ້ຳ. ຮ້ອນ ບໍ່ແຊບ ບໍ່ພົນກັນ. ປົກກະຕິຕຳແຊບຢູ່. ນີ້ເນາະ ເອົາກະໄດ້. ນີ້ເນາະ ໄຫວ. ຈ້າ ຈ້າ ກິນເຂົ້າ. ຕຳບັກແຕງ. ຕຳບັກແຕງໃສ່ໝາກນາວ. ຈັກບໍ່ໄດ້ໃສ່ນະ ໝາກນາວ ສິ່ງພໍໃສ່. ຫົວໃຈ ຫົວໃຈເລີຍບໍ່ພົນ. ກິນນ້ຳ ກິນນ້ຳ. ໂອ້ ປາດອີກ. ອ້າຍນ້ອຍໄດ້ລົດ ລົດຈັກ ລົດຊື້ບໍ່? ລົດພີ່ນ້ອງໃຫ້ ລົດໃຈຫ້າງ ສະບາຍ ເພິ່ນໄປເຮັດວຽກ. ພີ່ນ້ອງຢູ່ໃສ? ພີ່ນ້ອງພວກເພິ່ນຢູ່ໂພນໃຫຍ່ ພີ່ນ້ອງທາງເມຍ. ເມື່ອວານເຂົາໄປເອົາ ມື້ນີ້ເຂົາໄປເອົາໃໝ່ຢູ່ຫ້ວຍນ້ຳພັນ. ຢູ່ໃສ? ຢູ່ໂພນໃຫຍ່ບໍ່? ໂດຍ. ຜູ້ໃດ? ຜີ. ມັນເອີ້ນເຈົ້າບໍ່? ມັນຢອກຂ້ອຍ. ອີ່ມລະ. ກິນ. ອີ່ມ. ຕຳເອງບໍ່ແຊບເອງບາດນີ້ ອີ່ມເອງ. ກິນ ກິນ. ກິນແກ້ເຜັດ. ເອົ້າ. ຈັກໜ້ອຍອ້າຍສາຍຝົນກະຊິເມືອສີດນ້ຳຕໍ່ຢູ່ບໍ່? ເອີ ສີດນ້ຳ. ຍັງບໍ່ແລ້ວ. ພາະວ່ານ້ອງຊາຍເພິ່ນກໍຮຽນໜັງສື ຄັນນ້ອງຊາຍບໍ່ຮຽນ ໄດ້ໄປຢູ່ ໄປນີ້ໄປນັ້ນ ແຕ່ເພິ່ນສີດ ໂດຍ ເພິ່ນຫົດນະ ມີຄົນຫົດ. ປາຕີງດິກໆ ດິກໆ. ເຈົ້າເດັກແມນຢູບໍ່? ໃສ່ເສື້ອແມນຢູ. ເຈົ້າມັກທີມຫຍັງນ້ອງເດີມ? ເນມາ. ທີມເຕະບານ ເນມາ. ເນມາ ປັດຈຸບັນນີ້ຢູ່ທີມຫຍັງເດ້? ທີມຫຍັງເນມາຢູ່ປັດຈຸບັນ? ເບົາຝົນເປັນຄົນທີ່ມັກທີ່ສຸດ ສະເພາະນັກເຕະກໍຄືເນມາຄືກັນ ຕິດຕາມມາແຕ່ໃດມາເລີຍ. ເຫັນບໍ່ ເສື້ອເບົາຝົນ ເພາະວ່າຊ່ວງໜຶ່ງເນມາເພິ່ນຈະໃສ່ເບີ 11 ເສື້ອເບົາຝົນທຸກໂຕເບີ 11 ບໍ່ມີເບີອື່ນມາປະປົນ. ໃຈຕົງກັນ. ເບີເນມາ ໂດຍ ໃຈຕົງກັນເນາະນ້ອງເດີມວ່າ. ໂດຍ. ບໍ່ຄິດວ່ານ້ອງເດີມຊິຮູ້ຈັກເນມານະ ຊິມັກເນມາຄືກັນ. ຕິດແຕ່ດົນແລ້ວ. ເນມາຈູເນຍ. ເບົາຝົນເບິ່ງພຸ້ນ ຕັ້ງແຕ່ຢູ່ທີມອີ່ຫຍັງລະ ບໍ່ແມ່ນບາຊາ ອີ່ຫຍັງ ຢູເວັນຕຸສບໍ່ ປະມານນີ້ແຫຼະ ຢູເວັນຕຸສ ແລ້ວກະຍ້າຍມາບາຊາ ບາຊາ ແລ້ວກະຍ້າຍມາປາຣີສ ປາຣີສ ແລ້ວກະຍ້າຍໄປປາຣີສ ແລ້ວຍ້າຍໄປທີມຫຍັງເດ້ບາດນີ້ ປາຣີສ ແລ້ວໜ້າຈະແມ່ນລີກຊາອຸຫັ້ນແຫຼະ ທີມອີ່ຫຍັງ ອາແລນຕາບໍ່ ຫຍັງບໍ່ຈື່ປານໃດ. ມັກເນມາສຸດໆ ແລ້ວຊ້ຳນະ. ຄັນເນມາເຫັນນີ້ ໜ້າຊິດີໃຈເນາະ ມາເບິ່ງຢູທູບເບົາຝົນ ມັກເນມາ ເນມາ ໂຣນາລໂດ ມັກຢູ່ ແຕ່ວ່າເນມາມັນສຸດໃຈ. ຕິດຕາມບຣາຊິວ ມື້ໃດທີ່ວ່າບາຊາເພິ່ນເຕະ ເພິ່ນຈະມີແຂ່ງເນາະ ຄືນນັ້ນ ເບົາຝົນເບິ່ງ. ແຕ່ວ່າມື້ໃດທີ່ເນມາບໍ່ໄດ້ລົງ ຫຼືວ່າເນມາບາດເຈັບ ບໍ່ໄດ້ເບິ່ງນະ ບໍ່ໄດ້ມັກທີມແບບເຈາະຈົງນະ. ສົມມຸດວ່າເນມາຢູ່ບາຊາລະ ຊິມັກບາຊາບໍ່ ມັກສະເພາະແບບໂຕຂອງເນມາຜູ້ດຽວເລີຍ. ຖ້າເນມາບໍ່ຢູ່ກໍຈະບໍ່ມັກທີມນັ້ນເລີຍ. ຖ້າເນມາຢູ່ ເນມາລົງເຕະ ມັກ ແນວນັ້ນຫັ້ນນະ. ອີ່ມແລ້ວບໍ່? ຍັງບໍ່? ອີ່ມແລ້ວ. ເດີ ອ່ະ ເບົາຝົນຊິຈົບຄລິບ ມັນຍາວແລ້ວ ຄລິບເບົາຝົນກໍໄດ້. ໂອ້ ນ້ອງເດັດ. ນ້ອງເດັ່ນກັບພີ່ເຕະບ້ານ ເມື່ອວານໄປແຂ່ງຢູ່ບ້ານປາລາຍ. ບ້ານປາລາຍ. ໂດຍ. ສະບາຍດີແມ່. ສະເໝີກັນ. ສະບາຍດີ. ຍິນຂ່າວວ່າໄດ້ລົດ. ຮະ? ລົດໄອ້ໜາວກໍດັງ. ເອີ ລົດອ້າຍໃຫ້. ດີລະ ພໍໄດ້ທ່ຽວນີ້ທ່ຽວນັ້ນເນາະ. ອັນນີ້ ແນວກູກິນ ແນວກູໃສ່ ແນວໃຫ້ ດຽວຈະຕັດເອັມປານ ບໍ່ໃສ່ ມັນຈະໃສ່ຄົນກໍບໍ່ຄົນດັງ ບໍ່ໃສ່ກະຈາມເອີຍນະ ບໍ່ຄົນຈະປະເນາະ ໃບການໃດນີ້ ເອົາໄວ້ທີ່ວຽງແລ້ວ ໃສ່ນີ້ ອັນຍັງກໍເດ້ງໄວ້ ຄົນຈະປະ ມັນແຕ່ເລາະເຍາະມາ ໂຄດລົດໂຊດ ລົງສຽງແລ້ວ. ເອີ ດີໃຈບໍ່ບັດນີ້? ດີໃຈບໍ່? ກໍຈະດີໃຈຢູ່ ກໍສ່ຳແນກ ຕາມລາວມັນ ເອີຍ. ເອີ ກະຢ່າແລ້ວ ເກົ່າເຂົ້າໃໝ່ເຮົາ ເຂົາວ່າ. ມານີ້ ມືກ້ອງ ມານີ້ ມານັ່ງນີ້ ກະເທີນລະ ໄດ້ນັ່ງນຳກັນ. ເຕັນຕາຣອມາຕະໂກນ ສາມີປັນຍາເລ ເລຕະແໝ. ໂດຍ ໂດຍ ເຊີດມື້ໜ້າໃຫ້ໄດ້ ດີກວ່ານີ້ອີກ ຄັນໃໝ່ກວ່ານີ້ ຖືກເລກ. ໂດຍ. ສາທຸເດີ. ໂອເຄ ພໍ່ພີ່ນ້ອງ ຖືວ່າຂອບອົກຂອບໃຈທາງນ້ອງເດີມເນາະ ທີ່ເອົາໝາກແຕງໃຫ້ບ່າວພົນ ແລ້ວກະມືກ້ອງເພິ່ນ. ຂອບໃຈຄືກັນ. ໄດ້ກິນເຂົ້າເດີ ແລ້ວກະເຄື່ອງຂອງ ບໍ່ວ່າຈະເປັນເຂົ້າ ແລະ ທີ່ບ່າວພົນຊື້ມາໃຫ້ ຈະເປັນຂອງແມ່ໆເພິ່ນ. ເຂົ້າສານນີ້ຈະເປັນຂອງແມ່ລິນ ແລ້ວກະຂອງກິນຂອງຢາກນີ້ໜ້າຈະແມ່ນແມ່ພິມເນາະ ເພິ່ນໂອນໃຫ້ທາງບ່າວພົນ ເພື່ອເປັນສະພານບຸນ ແລ້ວກະໄດ້ຊື້ມາໃຫ້ນ້ອງເດີມເນາະ ພີ່ນ້ອງເນາະ. ແລ້ວກະກ່ອນອື່ນໝົດ ບ່າວພົນກໍຂອບໃຈຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາເບິ່ງ ມາຕິດຕາມຮັບຊົມຊ່ອງຂອງບ່າວພົນເນາະ ແລ້ວກະພິເສດ ຂອບອົກຂອບໃຈແມ່ໆເພິ່ນ ໂດຍສະເພາະກະແມ່ລິນເນາະ ທີ່ໄດ້ຊື້ເຂົ້າໃຫ້ນ້ອງເດີມ ແລ້ວກະແມ່ພິມເພິ່ນ. ບ່າວພົນຂໍອວຍພອນໃຫ້ແມ່ໆເບິດສູ່ຄູ່ສູ່ຄົນ ຈົ່ງຢູ່ເຢັນເປັນສຸກເນາະ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນເດີ ໃຫ້ລ່ຳໆລວຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຫຼືວ່າເຮັດວຽກອັນໃດ ທຸລະກິດອັນໃດ ການງານອັນໃດ ຂໍໃຫ້ລາບໃຫ້ລື່ນ ໃຫ້ປະສົບຜົນສຳເລັດໃນໜ້າທີ່ການງານຕ່າງໆເດີ ແລ້ວກະສຳຄັນ ຂໍໃຫ້ອາຍຸໝັ້ນຂວັນຍືນເນາະ ສາທຸ. ໂອເຄ ພໍ່ພີ່ນ້ອງ ບ່າວພົນກະຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວພົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.